າຍດີ ສະບາຍດີພີ່ນ້ອງທາງ ສປປ ລາວ ແລະກະສະຫວັດດີພີ່ນ້ອງທາງຝັ່ງໄທເນາະ ລວມໄປເຖິງພີ່ນ້ອງຄົນລາວຄົນໄທຢູ່ຕ່າງປະເທດນຳເດີ. ເປີດຄລິບມາມື້ນີ້ບໍ່ໄດ້ໄປທົ່ງໄຮ່ທົ່ງນາເນາະພີ່ນ້ອງເນາະ ບໍ່ໄດ້ໄປດຳນາວ່າຊັ້ນຊະ. ເນື່ອງຈາກວ່າຊ່ວງໄລຍະນີ້ກະຄ່ອນຂ້າງວ່າບໍ່ຄ່ອຍມີງານດຳນາປານໃດວ່າຊັ້ນຊະພີ່ນ້ອງເອີຍເນາະ. ຕົກມາໃນປີນີ້ຖືວ່າພີ່ນ້ອງຊາວນາ ບໍ່ວ່າຈະເປັນຊາວນາຈາກທາງຝັ່ງລາວ ຫຼືວ່າພີ່ນ້ອງຝັ່ງໄທ ກະຫັນມາເຮັດນາຫວ່ານນາຫຍອດເປັນສ່ວນຫຼາຍວ່າຊັ້ນຊະພີ່ນ້ອງເນາະ. ກະເລີຍເຮັດໃຫ້ງານດຳ ຫຼືວ່າງານຫຼົກກ້າ ກະຖືວ່າບໍ່ຄ່ອຍມີຫຼາຍວ່າຊັ້ນຊະພີ່ນ້ອງເອີຍເນາະ. ດັ່ງທີ່ຄລິບກ່ອນໜ້ານັ້ນ EP ກ່ອນໜ້ານັ້ນທີ່ຂ້າພະເຈົ້າລົງຄລິບທີ່ໄປດຳນາຢູ່ທາງຝັ່ງໄທເນາະ ໂດຍສະເພາະກະແມ່ນທາງຝັ່ງອຳເພີດອນຕານ ຈັງຫວັດມຸກດາຫານນັ້ນເອງເນາະ. ກະຖືວ່າເປັນງານແລກຂອງລະດູການວ່າຊັ້ນຊະພີ່ນ້ອງເອີຍເນາະ ທີ່ຂ້າພະເຈົ້າໄດ້ໄປດຳນາຊ່ອຍພີ່ນ້ອງທາງຝັ່ງໄທວ່າຊັ້ນຊະເນາະ. ອາດຊິເປັນງານແລກ ແລະກະເປັນງານສຸດທ້າຍຂອງລະດູການກະວ່າແມ່ນວ່າຊັ້ນຊະພີ່ນ້ອງເອີຍເນາະ. ດັ່ງນັ້ນມື້ນີ້ເຖິງແມ່ນວ່າເຮົາຊິບໍ່ໄດ້ໄປດຳນາ ເຮົາກະມີວຽກເຮັດ ມີງານທຳຢູ່ກັບທີ່ເນາະ. ກະຄືມື້ນີ້ຂ້າພະເຈົ້າຊິມາເຮັດຄອກໝູພີ່ນ້ອງເອີຍເນາະ ມາສ້ອມແຊມຄອກໝູເກົ່າ. ແຕ່ກ່ອນກະເຄີຍເປັນຄອກໝູທີ່ວ່າພໍ່ເພິ່ນລ້ຽງໝູເນາະ. ແຕ່ວ່າໄລຍະນີ້ຖືວ່າເພິ່ນບໍ່ໄດ້ລ້ຽງແລ້ວ ເພິ່ນກະເຖົ້າສະແລແກ່ຊະລາແລ້ວວ່າຊັ້ນຊະເນາະ. ດັ່ງນັ້ນຂ້າພະເຈົ້າກະເລີຍຄິດເຫັນວ່າມັນໜ້າຈະຟື້ນຟູ ຫຼືວ່າສ້ອມແຊມໃຫ້ມາເປັນຄອກໝູອີກເທື່ອໜຶ່ງວ່າຊັ້ນຊະເນາະ. ເຊິ່ງຂ້າພະເຈົ້າກະບໍ່ເຄີຍລ້ຽງໝູມາກ່ອນ ກະຊິລອງເບິ່ງວ່າຊັ້ນຊະພີ່ນ້ອງເອີຍເນາະ. ເພິ່ນວ່າລົງມືທຳຄືຄຳຕອບ. ເຖິງແມ່ນວ່າຊິບໍ່ມີບົດຮຽນ ແລະກະປະສົບການໃນການລ້ຽງໝູ ແຕ່ກະຊິລອງເບິ່ງວ່າຊັ້ນຊະພີ່ນ້ອງເນາະ ບໍ່ລອງບໍ່ຮູ້. ຄືວ່າເລີ່ມຕົ້ນຈາກລ້ຽງແຕ່ໜ້ອຍໄປຫາຫຼາຍເບິ່ງກ່ອນເນາະ ຈັກສີ່ຫ້າໂຕ ຫຼື 10 ໂຕ ເບິ່ງຕາມກຳລັງທຶນຂອງເຮົາວ່າຊັ້ນຊະພີ່ນ້ອງເອີຍເນາະ. ສະນັ້ນແລ້ວກະຖືວ່າແມ່ນຊິບໍ່ໄດ້ໄປຫຼົກກ້າດຳນາຮັບຈ້າງ ກະພໍມີວຽກເຮັດງານທຳຢູ່ພີ່ນ້ອງເອີຍ ໃນຄອບຄົວກະໄດ້ເນາະ ພຽງແຕ່ບໍ່ມີເວລາວ່າຊັ້ນຊະພີ່ນ້ອງເອີຍເນາະ. ເຫດຜົນທີ່ວ່າເປັນຫຍັງຈັ່ງໄປດຳນາຢູ່ເມືອງໄທພີ່ນ້ອງເອີຍເນາະ ກະອັນໜຶ່ງກະຄືເພື່ອຊອກຫາລາຍໄດ້ໃນຊ່ວງລະດູການນີ້ ດີກວ່າຢູ່ລ້າໆວ່າຊັ້ນຊະພີ່ນ້ອງເອີຍເນາະ. ແມ່ນຢູ່ວ່າທາງຝັ່ງລາວເຮົານີ້ກະມີງານພໍໄດ້ເຮັດຢູ່ພີ່ນ້ອງເອີຍເນາະ ໂດຍສະເພາະງານດຳນາ ຄ່າຈ້າງດຳນາກະພໍເທົ່າໆກັນນັ້ນແຫຼະພີ່ນ້ອງເອີຍເນາະ ບວກລົບຄູນຫານຄ່າລົດຄ່າເຮືອ ຫຼືຊິເປັນຄ່າທຳນຽມທ່າຈາກທາງຝັ່ງລາວ ແລະກະຝັ່ງໄທວ່າຊັ້ນຊະພີ່ນ້ອງເອີຍເນາະ. ໃນກໍລະນີທີ່ຂ້າພະເຈົ້າລົງຄລິບທີ່ໄປດຳນາຢູ່ຝັ່ງໄທພີ່ນ້ອງເອີຍເນາະ ກະມີຫຼາຍຄອມເມັນ ຄອມເມັນກັນເຂົ້າມາ ບາງຄົນກະຄອມເມັນເຂົ້າມາລັກສະນະບໍ່ສ້າງສັນແດ່ວ່າຊັ້ນຊະເນາະ ແຕ່ຂ້າພະເຈົ້າກະບໍ່ຖືສາຫາຄວາມດອກ ເພາະວ່າຄົນເຮົາກະນານາຈິດຕັງພີ່ນ້ອງເນາະ ຫ້າມແນວຄິດຄົນບໍ່ໄດ້. ບາງຄົນກະຄອມເມັນມາວ່າໄປຂາຍແຮງງານແບບຜິດກົດໝາຍ ໄປດຳນາກະຜິດກົດໝາຍ ເພິ່ນວ່າຈັ່ງຊັ້ນເນາະ ແຕ່ຂ້າພະເຈົ້າບໍ່ຮູ້ດອກວ່າຜິດຫຼືຖືກເນາະ ເພາະວ່າຂ້າພະເຈົ້າບໍ່ຮູ້ກ່ຽວກັບກົດໝາຍທາງຝັ່ງໄທວ່າຊັ້ນຊະພີ່ນ້ອງເອີຍເນາະ. ກະບໍ່ເປັນຫຍັງ ເພິ່ນເຕືອນມາຄືຈັ່ງຊັ້ນກະຮັບຟັງໄວ້ພີ່ນ້ອງເນາະ. ແຕ່ກະຄືຊິບໍ່ເຖິງຂັ້ນຖືກເຈົ້າໜ້າທີ່ກັກໂຕ ຫຼືວ່າຈັບໂຕເນາະພີ່ນ້ອງເນາະ ແຄ່ຂ້າມຝັ່ງໄປດຳນາຕາມເວລາທີ່ເພິ່ນກຳນົດໃຫ້ເນາະ ທີ່ເຮົາໄປກະບໍ່ແມ່ນລັກລອບໄປວ່າຊັ້ນຊະພີ່ນ້ອງເອີຍເນາະ. ກະຄືໄດ້ຂອບທາງເຈົ້າໜ້າທີ່ປະຈຳດ່ານທາງຝັ່ງລາວ ແລະກະທາງຝັ່ງໄທນຳວ່າຊັ້ນຊະເນາະ ແລະກະຊິມີການເສຍຄ່າທຳນຽມຕາມລະບຽບທີ່ເພິ່ນກຳນົດໄວ້ນັ້ນແຫຼະ. ຜູ້ເພິ່ນຄອມເມັນເພິ່ນອາດຊິບໍ່ຮູ້ວ່າພວກຂ້າພະເຈົ້ານີ້ໄປແບບໃດວ່າຊັ້ນຊະເນາະ ເພິ່ນອາດຊິເຫັນໃນຄລິບກະລົງທ່າ ແລະກະຂີ່ເຮືອໄປເລີຍເນາະ. ບາງທີຂ້າພະເຈົ້າກະຊິບໍ່ໄດ້ຖ່າຍໃນສະຖານທີ່ທີ່ເຮົາໄປຂອບເຈົ້າໜ້າທີ່ເນາະ ອັນນັ້ນມັນເປັນການເກີດຫ້າມໃນການຖ່າຍຄລິບວ່າຊັ້ນຊະພີ່ນ້ອງເອີຍເນາະ. ເພິ່ນອາດຊິເຫັນແຕ່ຄລິບທີ່ລົງເຮືອ ແລ້ວກະຂຶ້ນທ່າ ແລ້ວກະໄປເຖິງທົ່ງນາເລີຍວ່າຊັ້ນຊະເນາະ ທີ່ເພິ່ນຄອມເມັນມາກະເພິ່ນບໍ່ຮູ້ຕົ້ນປາຍສາເຫດນັ້ນແຫຼະວ່າຊັ້ນຊະເນາະ. ກະບໍ່ເຖິງຂັ້ນວ່າຊິຖືກຈັບກຸມຄຸມຂັງ ແຕ່ເຈົ້າໜ້າທີ່ເພິ່ນກະບໍ່ໃຈຈືດໃຈດຳປານນັ້ນວ່າຊັ້ນຊະພີ່ນ້ອງເນາະ. ເຜີໆງານແຕ່ນາທີ່ໄປດຳໃນແຕ່ລະປີກະລ້ວນແລ້ວກະເປັນນາຂອງເຈົ້າພະນັກງານ ເນາະ ອາດຊິເປັນນາລະດັບກຳນັນ ຜູ້ໃຫຍ່ບ້ານບໍ ຈັ່ງຊີ້ພີ່ນ້ອງເນາະ ຫຼືຊິເປັນນາຂອງເຈົ້າໜ້າທີ່ຕຳຫຼວດເອງກໍມີເນາະ ແຕ່ກະບາງທີກະບໍ່ໄດ້ເປີດເຜີຍວ່າໃຜເປັນເຈົ້າຂອງນາ ຈັ່ງຊີ້ພີ່ນ້ອງເອີຍເນາະ. ກະບໍ່ເຄີຍໄດ້ຍິນຂ່າວດອກວ່າຄົນຝັ່ງລາວເຮົາຂ້າມໄປດຳນາ ແລ້ວກະຖືກຕຳຫຼວດ ຫຼືວ່າເຈົ້າໜ້າທີ່ໄທຈັບກຸມຄຸມຂັງ ນອກຈາກຜູ້ທີ່ສວຍໂອກາດເນາະ ອາດຊິນຳສິ່ງເສບຕິດ ຫຼືວ່າສິ່ງຕ້ອງຫ້າມ ສິ່ງຜິດກົດໝາຍເຂົ້າປະເທດເພິ່ນ ອັນນັ້ນກະຖືວ່າແນ່ນອນແຫຼະເນາະ ເພິ່ນກະຕ້ອງເຮັດຕາມໜ້າທີ່ ຕາມລະບຽບກົດໝາຍບ້ານເພິ່ນ. ແຕ່ພວກຂ້າພະເຈົ້າແຄ່ໄປດຳນາຊ່ອຍຍາດຕິພີ່ນ້ອງ ຈັ່ງຊີ້ ຄົນຮູ້ຈັກກັນນັ້ນແຫຼະພີ່ນ້ອງເນາະ ໃນຄົນໃນພື້ນທີ່ ມັນເປັນປະເພນີທີ່ໄປມາຫາສູ່ກັນລະຫວ່າງລາວໄທ ໄທລາວ ເປັນມາແຕ່ບູຮານະການຢູ່ແລ້ວ ວ່າຊັ້ນຊະພີ່ນ້ອງເອີຍເນາະ. ທາງເຈົ້າໜ້າທີ່ທາງຝັ່ງລາວຝັ່ງໄທເພິ່ນກະອະນຸຍາດໃຫ້ໄປຕາມກຳນົດເວລາທີ່ເພິ່ນກຳນົດໃຫ້ ວ່າຊັ້ນຊະພີ່ນ້ອງເນາະ ແລ້ວກະໄປໃນເຂດພື້ນທີ່ທີ່ເພິ່ນອະນຸຍາດໃຫ້ໄປ. ເຮົາກໍບໍ່ໄດ້ເລີຍເຂດທີ່ເພິ່ນອະນຸຍາດ ວ່າຊັ້ນຊະພີ່ນ້ອງເນາະ. ແລ້ວກໍກ່ອນໄປກໍລົງຊື່ສຽງຮຽງນາມທາງເຈົ້າໜ້າທີ່ທາງຝັ່ງລາວ ແລ້ວກໍຝັ່ງໄທ ຢ່າງຖືກຕ້ອງຕາມລະບຽບຂອງດ່ານ ເພິ່ນເອີ້ນວ່າເປັນດ່ານປະເພນີ ພີ່ນ້ອງເອີຍເນາະ. ບໍ່ໄດ້ລັກລອບໄປເດີພີ່ນ້ອງເດີ. ຄັນລັກລອບໄປນະ ໂອ້ຍ ຖືກຈັບແລ້ວເນາະ. ແລ້ວກະຂອບໃຈຂອບຄຸນຫຼາຍໆເນາະ ທີ່ເພິ່ນເປັນຫ່ວງເປັນໃຍ ວ່າຊັ້ນຊະເນາະ. ກະບໍ່ເປັນຫຍັງ ຄອມເມັນກັນມາ ກະເພື່ອເປັນການເຕືອນສະຕິກັນ ວ່າຊັ້ນຊະເນາະ ພີ່ນ້ອງເນາະ. ເອົາ ໂອເຄ ບໍ່ເວົ້າຫຼາຍ ຢາຍກັນຫ່າງ ພີ່ນ້ອງເອີຍເນາະ. ລຸຍງານກ່ອນມື້ນີ້ ສູ້ໆ. ຄ່ຳແລ້ວ ຄ່ຳແລ້ວ ຄ່ຳມືດປືດຕາ. ສະຫຼຸບຜົນງານສຳລັບມື້ນີ້ກ່ອນ ສະຫຼຸບຜົນງານສຳລັບມື້ນີ້ ໂຄງການສ້ອມແຊມຄອກໝູເຮົາ. ອັນນີ້ໜ້າງານສຳລັບມື້ວານ ອັນນີ້ໄດ້ສອງແຜງ ສຳລັບງານກໍ່ ໄດ້ສອງໜ້າ ສຳລັບຊິ້ນງານມື້ວານ ສຳລັບຜົນງານຂອງມື້ວານນີ້. ແຕ່ວ່າມື້ນີ້ມາຕໍ່ເຕີມອີກ ໄດ້ສອງແຜງ ແຜງຂ້າງໜອງຫັ້ນ ແລ້ວກະແຜງກັ້ນກາງ ເພາະວ່າແຜນການເຮົາກະຊິເຮັດເປັນສອງລັອກ ສຳລັບຄອກໝູ. ລັອກນີ້ກະຊິບັນຈຸໝູນ້ອຍໄດ້ປະມານ ໄດ້ບໍ່ຈັກສີ່ຊາຫ້າໂຕ ປະມານນີ້ລະ. ອັນນັ້ນລັອກທີສອງ ກະແຜນການມື້ໜ້າ ລຸຍຕໍ່ອີກ ນີ້ພີ່ນ້ອງເອີຍ ສ້ອມແຊມຄອກໝູເກົ່າ ມານຳໃຊ້ໃໝ່ອີກ ສຳລັບມືໃໝ່ ບໍ່ທັນໄດ້ເຄີຍລ້ຽງໝູຈັກເທື່ອພີ່ນ້ອງໃນຊີວິດ. ກະຊິເຄີຍລ້ຽງຢູ່ແຕ່ນ້ອຍໆ ພໍ່ແມ່ເພິ່ນພາລ້ຽງໝູພື້ນບ້ານ ຫຼືວ່າໝູກີ້. ກະຊິລອງມາລ້ຽງເບິ່ງອີກພີ່ນ້ອງເອີຍ. ໂອເຄ ເອົາ ສຳລັບຜົນງານມື້ນີ້ພີ່ນ້ອງ ອັບເດດໃຫ້ເບິ່ງສ່ຳນີ້ກັນສາກ່ອນ. ແຜນການລ້ຽງໝູເຮົາໃນອະນາຄົດ ວ່າຊິມີຄວາມຄືບໜ້າຈັ່ງໃດ ດຽວມື້ໜ້າຈັ່ງວ່າກັນໃໝ່. ສຳລັບມື້ນີ້ຄ່ຳມືດປືດຕາແລ້ວ ເປັດໄກ່ງົວຄວາຍຈົນເຂົ້າຄອກເຂົ້າແລງແລ້ວບໍ່ໄດ້ລະນີ້. ໂອເຄ ໂອເຄ. ສຽງເປັດສຽງໄກ່ຮ້ອງແຊວສະຢູ່ນີ້. ສຳລັບຄລິບນີ້ໂອເຄສ່ຳນີ້ກ່ອນ. ເດີນທີລະກ້າວ ກິນເຂົ້າທີລະຄຳ ເພິ່ນວ່າ. ເຮັດວັນນີ້ໃຫ້ດີທີ່ສຸດ ດີກວ່າຢຸດຢູ່ນິ່ງບໍ່ເຮັດຫຍັງ. ສຳລັບມື້ນີ້ໂອເຄສ່ຳນີ້ກ່ອນເດີ ມື້ໜ້າວ່າກັນໃໝ່. ປິດເລົ້າໄກ່ລົກໄກ່ກ່ອນ ໄກ່ຈົນເຂົ້າຄອນເຂົ້າລົກຮຽບຮ້ອຍລະ. ໂອເຄ ໂອເຄ ຄລິບໜ້າພໍ້ກັນໃໝ່. ຂອບໃຈສຳລັບການຕິດຕາມ. ມືໃໝ່ສຳລັບການເຮັດຄອກໝູພີ່ນ້ອງເອີຍ ບໍ່ເນັ້ນວິຊາການ ແຕ່ວ່າຂໍແຕ່ໃຊ້ງານໄດ້ຈິງພີ່ນ້ອງເອີຍ. ສີມືກະຊິບໍ່ປານີດປານໃດ ບໍ່ແມ່ນນາຍຊ່າງພີ່ນ້ອງເອີຍເນາະ. ສະໝັກຫຼິ້ນ ສີມືຊ່າງສະໝັກຫຼິ້ນກະສ່ຳນີ້ລະ. ງານກໍ່ອິດບລັອກເຮົາ.